ປະຫວັດຄວາມເປັນມາຂອງບຸນອອກພັນສາມະຫາປະວໍລະນາ ເຊິ່ງມີຄວາມໝາຍ ແລະ ຄວາມສຳຄັນດັ່ງນີ້. ຄຳວ່າພັນສາໄດ້ແກ່ປີ ຫຼື ລະດູຝົນ, ພາຍໃນປີໜຶ່ງມີ 4 ເດືອນ, ແຕ່ຊົງອະນຸຍາດໃຫ້ພະສົງສາມະເນນຈຳພັນສາເປັນເວລາ 3 ເດືອນ ຄື ເລີ່ມແຕ່ແຮມ 1 ຄ່ຳເດືອນ 8 ລາວ ເຖິງຂຶ້ນ 15 ຄ່ຳເດືອນ 11. ຄຳວ່າອອກໄດ້ແກ່ການອອກຈາກເຂດຈຳກັດ ຫຼື ອອກຈາກເຂດວັດໄປພັກແຮມບ່ອນອື່ນໄດ້, ຈຶ່ງເອີ້ນວ່າບຸນອອກພັນສາ, ເປັນບຸນປາງໜຶ່ງໃນຮີດ 12 ຂອງລາວເຮົາ, ເພື່ອເປີດໂອກາດໃຫ້ແກ່ພະສົງສາມະເນນໄດ້ກະທຳກິດຂອງພະສາສະໜາ ເຊັ່ນ ໄປເທດ, ໄປສັ່ງສອນປະຊາຊົນ, ບວດລູກຫຼານຊາວບ້ານ ເພື່ອສືບຕໍ່ອາຍຸພຸດທະສາສະໜາ ແລະ ໄປຢ້ຽມຢາມຍາດຕິພີ່ນ້ອງ ອຸປັດຊາອາຈານ ເປັນຕົ້ນ. ກ່ອນຈະອອກພັນສາ ພະສົງຕ້ອງປະວໍລະນາຕົວກ່ອນ. ຄຳວ່າປະວໍລະນາ ແປວ່າການເປີດໂອກາດໃຫ້ພະສົງວ່າກ່າວຕັກເຕືອນກັນໄດ້, ເພາະວ່າເມື່ອອອກພັນສາແລ້ວຕ່າງຄົນຕ່າງໄປ, ບາງເທື່ອອາດຈະມີຜູ້ເຮັດຜິດລະບຽບວິໄນ, ພະສົງຜູ້ມີເຈດຕະນາດີກໍຈະສາມາດຕັກເຕືອນເຊິ່ງກັນ ແລະ ກັນໄດ້. ຂອບເຂດການປະວໍລະນາກຳນົດແຕ່ແຮມ 1 ຄ່ຳເດືອນ 11 ຮອດມື້ຂຶ້ນ 15 ຄ່ຳເດືອນ 12 ລາວ. ການເຮັດບຸນແມ່ນເລີ່ມແຕ່ພະສົງສາມະເນນຈະຕື່ນແຕ່ເຊົ້າ ຕີກອງເດິກ ຕີຄ້ອງ ຕີລະຄັງ ໄຫວ້ພະສູດມົນພ້ອມກັນ ແລ້ວກ່າວຄຳປະວໍລະນາອອກພັນສາໃນມື້ຂຶ້ນ 15 ຄ່ຳເດືອນ 11. ສ່ວນຝ່າຍຄະລືຫັດ ຊາວບ້ານ ສັດທາຊາວບ້ານກໍກຽມຕົວມາເຮັດບຸນກຸສົນ, ກຽມອາຫານຫວານຄາວມາໃຫ້ທານ, ຮັກສາສິນ, ຟັງທຳມະເທສະໜາຮ່ວມກັນທີ່ວັດ, ໄຕ້ປະທີບໄລ່ເຮືອໄຟນ້ຳບົກ, ບູຊາຂັນໄດແກ້ວ, ຈູດບັ້ງໄຟດອກ. ໃນມື້ຂຶ້ນ 15 ຄ່ຳເດືອນ 11 ສັດທາຊາວບ້ານ ແລະ ພະສົງສາມະເນນຮ່ວມກັນສ້າງເຮືອໄຟຂຶ້ນໃນເຂດວັດບ່ອນທີ່ເໝາະສົມ, ພໍຮອດຕອນຄ່ຳກໍນຳປະທີບ, ນ້ຳມັນ, ດອກໄມ້, ທູບທຽນມາຈູດໄຕ້ບູຊາພະລັດຕະນະໄຕ. ບາງບ່ອນຢູ່ໃກ້ແມ່ນ້ຳກໍເຮັດເຮືອໄຟແລ້ວນຳໄປໄຫຼນ້ຳ. ຖືວ່າການບູຊາປະທີບນ້ຳມັນນັ້ນມີອານິສົງຫຼາຍ, ຕົວຢ່າງເຊັ່ນ ພະອະນຸລຸດທະເຖລະ ເປັນພະສາວົກທີ່ໄດ້ຍົກຍ້ອງວ່າເປັນພະອໍລະຫັນຜູ້ມີຕາທິບເບິ່ງກວ້າງເຫັນໄກໄດ້, ເພາະອານິສົງຖວາຍປະທີບໃນເມື່ອກ່ອນຈຶ່ງນິຍົມກັນມາຮອດປັດຈຸບັນ. ແຮມ 1 ຄ່ຳເດືອນ 11 ບາງທ້ອງຖິ່ນບາງເຂດກໍຈະມີການຈັດພິທີຊ່ວງເຮືອ ແລະ ຢູ່ທີ່ເມືອງຫຼວງພະບາງກໍຈະມີພິທີເຕົ້າໂຮມກັນຂອງບັນດາເຮືອໄຟແຕ່ລະບ້ານ ແຕ່ລະເຂດ ແລ້ວພາກັນແຫ່ໄປຕາມຖະໜົນສີສະຫວ່າງວົງ ມຸ່ງໜ້າຂຶ້ນໄປທາງວັດຊຽງທອງ ເພື່ອປະກອບພິທີແລ້ວປ່ອຍລົງນ້ຳທີ່ທ່າຫົວເສືອວັດຊຽງທອງ ແລະ ປີນີ້ 2018 ເຮືອໄຟທີ່ເມືອງຫຼວງພະບາງມີທັງໝົດ 52 ລຳ ຈະພາກັນເຕົ້າໂຮມ ແລະ ຕັ້ງຢູ່ໜ້າວັດປາກຮວກ ແລ້ວແຫ່ໄປເຖິງປາກຄານ. ມູນເຫດແຫ່ງການເຮັດບຸນໄຕ້ໂຄມ ແລະ ໄລ່ເຮືອໄຟ. ມີເລື່ອງເລົ່າຫຼາຍເລື່ອງທີ່ກ່ຽວກັບການບູຊາໄຟ, ໄຕ້ປະທີບ, ໄລ່ເຮືອໄຟໃນມື້ອອກພັນສາຄື ເລື່ອງທີ 1 ເພື່ອເປັນການສະແດງອອກເຊິ່ງຄວາມກະຕັນຍູຕໍ່ຜູ້ມີພະຄຸນ ເຊັ່ນ ຕຳນານແມ່ກາເຜືອກ, ເພື່ອລະນຶກເຖິງບຸນຄຸນແມ່ທີ່ໃຫ້ກຳເນີດເກີດມາ, ເຮົາຈຶ່ງນິຍົມຝັນຝ້າຍຕີນກາ, ຈູດບູຊາແມ່ກາເຜືອກ ແລະ ຮອຍພະບາດ. ມີເລື່ອງເລົ່າກັນມາວ່າ ເມື່ອຄັ້ງດຶກດຳບັນຍັງມີພະຍາກາເຜືອກສອງຜົວເມຍ ເຮັດຮັງຢູ່ເທິງຕົ້ນໄມ້ໃນປ່າຫິມະພານ ຮິມຝັ່ງແມ່ນ້ຳ. ຢູ່ມາມື້ໜຶ່ງ ພະຍາກາເຜືອກສອງຜົວເມຍໄດ້ອອກໄປຫາອາຫານ, ຂະນະນັ້ນໄດ້ເກີດລົມພາຍຸມາພັດຮັງກາ ເຮັດໃຫ້ໄຂ່ກາຕົກກະຈັດກະຈາຍໄຫຼໄປຕາມແມ່ນ້ຳ. ເມື່ອລົມພາຍຸສະຫງົບລົງ, ແມ່ກາໄດ້ກັບມາຫາຮັງ ກໍຮູ້ວ່າຮັງ ແລະ ໄຂ່ໄດ້ໄຫຼນ້ຳໄປໝົດແລ້ວ. ດ້ວຍຄວາມອາໄລຮັກລູກ, ແມ່ກາໄດ້ຂາດໃຈຕາຍແລ້ວໄປເກີດເປັນພົມ ຢູ່ໃນພົມມະໂລກ ມີນາມວ່າທ້າວພະກາພົມ, ສ່ວນໄຂ່ກາທັງຫ້າໄຫຼໄປຕາມກະແສນ້ຳ. ໜ່ວຍທີ 1 ແມ່ໄກ່ໄດ້ເອົາໄປຟັກ. ໜ່ວຍທີ 2 ແມ່ນາກເອົາໄປຟັກ. ໜ່ວຍທີ 3 ແມ່ເຕົ່າເອົາໄປຟັກ. ໜ່ວຍທີ 4 ແມ່ງົວເອົາໄປຟັກ. ໜ່ວຍທີ 5 ແມ່ລາຊາສີສິງເອົາໄປຟັກ. ເມື່ອໄຂ່ທັງຫ້າບໍ່ອອກມາກໍເປັນຄົນທັງໝົດ. ເມື່ອໃຫຍ່ຂຶ້ນມາຕ່າງຄົນກໍເຫັນໂທດຂອງການຄອງເຮືອນ ແລະ ເຫັນອານິສົງຂອງການອອກບວດ, ຈຶ່ງໄດ້ລາແມ່ລ້ຽງຂອງຕົນອອກບວດເປັນລືສີຈະເລີນຍານສະມາບັດຢູ່ປ່າຫິມະພານ. ວັນໜຶ່ງລືສີທັງຫ້າໄດ້ພົບກັນ ແລະ ໄດ້ຖາມໄຖ່ຊື່ສຽງຮຽງນາມຂອງກັນແລະກັນ, ກໍຮູ້ວ່າຕ່າງຄົນຕ່າງມີແມ່ລ້ຽງທັງໝົດ ແລະ ມີຊື່ດັ່ງນີ້. ອົງທີ 1 ຊື່ວ່າກະກຸສັນໂທ ເພາະໄກ່ເອົາໄປລ້ຽງ. ອົງທີ 2 ຊື່ວ່າໂກນາຄະມະໂນ ເພາະນາກເອົາໄປລ້ຽງ. ອົງທີ 3 ຊື່ວ່າກັດສະໂປ ເພາະເຕົ່າເອົາໄປລ້ຽງ. ອົງທີ 4 ຊື່ວ່າໂຄຕະໂມ ເພາະງົວເອົາໄປລ້ຽງ. ອົງທີ 5 ຊື່ວ່າເມດຕັນໂຍ ເພາະລາຊະສີເອົາໄປລ້ຽງ. ຕ່າງຄົນຕ່າງບໍ່ແມ່ນແມ່ແທ້ຂອງຕົນ, ຈຶ່ງອະທິຖານວ່າ ຖ້າຈະໄດ້ຕັດສະຮູ້ເປັນພະພຸດທະເຈົ້າໃນຂ້າງໜ້າ ຂໍໃຫ້ຮ້ອນໄປເຖິງມານດາຜູ້ໃຫ້ກຳເນີດ. ແຮງອະທິຖານຮ້ອນໄປເຖິງທ້າວພະຍາພົມ, ຈຶ່ງແປງຮ່າງເປັນກາເຜືອກລົງມາ ແລະ ບອກວ່າເປັນແມ່ຂອງລືສີທັງຫ້າ. ຖ້າຫາກຄິດເຖິງມານດາ ເມື່ອຮອດເດືອນ 10 ເອັດເພັງໃຫ້ເອົາຝ້າຍມາຟັ່ນເປັນຮູບຕີນກາ ຈູດບູຊາເທີດ ຈຶ່ງໄດ້ຊື່ວ່າຄິດຮອດແມ່ມານດາ. ນັບຕັ້ງແຕ່ນັ້ນມາຈຶ່ງມີການຈູດປະທີບຕີນກາບູຊາມາທຸກວັນນີ້. ເລື່ອງທີສອງ ເພື່ອເປັນການຕ້ອນຮັບການສະເດັດກັບມາຂອງພະພຸດທະເຈົ້າທີ່ໄປເທດໂຜດມານດາ ແລະ ຈຳພັນສາໃນສະຫວັນຊັ້ນດາວະດຶງ ໃນມື້ຂຶ້ນ 15 ຄ່ຳເດືອນ 11 ຊາວບ້ານຈຶ່ງນິຍົມຈູດປະທີບໂຄມໄຟຂັ້ນໄດແກ້ວເພື່ອຕ້ອນຮັບ ແລະ ບູຊາພະພຸດທະເຈົ້າ. ເລື່ອງທີສາມ ເພື່ອບູຊາຮອຍພະພຸດທະບາດທີ່ເປັນສັນຍາລັກແຫ່ງຄວາມສະຫງົບ, ຄວາມສາມັກຄີ, ຈຶ່ງນິຍົມໄລ່ປະທີບໂຄມໄຟບູຊາ ແລະ ບູຊາແມ່ຄົງຄາ ເພື່ອເຄົາລົບ ແລະ ຮູ້ບຸນຄຸນຕໍ່ແມ່ນຳ. ເຖິງວ່າການບູຊາໃນວັນດັ່ງກ່າວນັ້ນຈະມີສາເຫດແຕກຕ່າງກັນຫຼາຍປະການກໍຕາມ, ແຕ່ຈຸດໝາຍກໍຄືການບູຊາພະລັດຕະນະໄຕ ທີ່ຊາວພຸດລາວບັນດາເຜົ່າມີຄວາມເຫຼື້ອມໃສສັດທາ ແລະ ນຳເອົາຫຼັກທຳຄຳສອນມາປະຕິບັດໃຫ້ເກີດຜົນດີໃນຊີວິດປະຈຳວັນ. ນອກຈາກນີ້ຍັງສະແດງອອກເຊິ່ງຄວາມກະຕັນຍູ, ຮູ້ບຸນຄຸນຕໍ່ຜູ້ມີພະຄຸນເຊັ່ນ ແມ່ພໍ່ຄູບາອາຈານ ແລະ ທຳມະຊາດທີ່ໃຫ້ຊີວິດມີແມ່ນ້ຳເປັນຕົ້ນ. ດັ່ງນັ້ນ, ການຈັດຕັ້ງປະຕິບັດຕາມຮີດຄອງປະເພນີໃນມື້ບຸນອອກພັນສານີ້ ແມ່ນເພື່ອການສະແດງອອກເຊິ່ງຄວາມສັດທາ, ຄວາມກະຕັນຍູ ແລະ ຄວາມສາມັກຄີຮັກແພງຂອງພໍ່ແມ່ປະຊາຊົນບັນດາເຜົ່າ. ການເຮັດບຸນສິນກິນທານ ແລະ ການບູຊານັ້ນ ຕ້ອງມີສະຕິລະວັງຕົວ, ບໍ່ຟຸມເຟືອຍ, ບໍ່ປະໝາດ ແລະ ຮູ້ຈັກຄຸນຄ່າທີ່ແທ້ຈິງຂອງການປະກອບກິດຈະກຳໃນບຸນນີ້.